ປາຍທາງຂອງເຮົາຄືເລະບະມູນ, ໄລຍະທາງອອກຈາກຕົວເມືອງນະຄອນຫຼວງໃຊ້ເວລາເດີນທາງພຽງແຕ່ 40 ນາທີໂດຍປະມານ. ການອອກເດີນທາງຄັ້ງນີ້ຈະເປັນຈຸດເລີ່ມຕົ້ນຂອງການບັນທຶກເລື່ອງລາວ. ສິ່ງທີ່ໄດ້ເຫັນ, ສິ່ງທີ່ໄດ້ສຳຜັດ, ສາຍລົມທີ່ໄຫຼຜ່ານມາກະທົບ, ເປັນສິ່ງທີ່ພິສູດໃຫ້ເຫັນວ່າ ການເດີນທາງນັ້ນຈະຍັງອີກຍາວໄກ. ພາບ ແລະ ສຽງຈະເປັນສິ່ງໜຶ່ງທີ່ຄອຍຢ້ຳເຕືອນ ແລະ ຊ່ວຍບັນທຶກເລື່ອງລາວການເດີນທາງໃນຄັ້ງນີ້ ແລະ ຄັ້ງຕໍ່ໄປ. ຂໍຂອບໃຈສະຖານທີ່ງາມໆ ຫາດລີບະມູນ ທີ່ເປັນໜຶ່ງໃນປາຍທາງຂອງການ